ໂຕນີ້ນີ້ ທາງນີ້ນີ້ ມັນເປັນທາງແຫຼມມັນ ທາງແຫຼມນີ້ຄືວ່າຕຳຕອນໃໝ່ໆ ຕອນທີ່ວ່າບໍ່ທັນເປັນມີດເຂົ້າພີ່ນ້ອງ ແຕ່ຖ້າມັນເປັນມີດເຂົ້າແລ້ວນີ້ ເຮົາຈະໃຊ້ທາງນີ້ພີ່ນ້ອງ ໃຊ້ທາງປູມັນ ອາໄສວ່າບໍ່ໃຫ້ເຂົ້າມັນເຫ່ຍຈາກຄົກນະ. ສ່ວນທີ່ໂຕເປັນເຫຼັກກົມໆນີ້ຄືເຫຼັກທີ່ວ່າລຳລຽງນ້ຳມັນພີ່ນ້ອງ ສະໄໝສົງຄາມຫວຽດນາມ ຫຼືວ່າສົງຄາມໂລກຄັ້ງທີ 2 ເຂົາເຈົ້າຈະໃຊ້ທໍ່ນີ້ລຳລຽງນ້ຳມັນ. ຖືວ່າເສຍແຕ່ດົນແລ້ວບໍ່? ຮະ? ລາວເສຍແຕ່ດົນແລ້ວປົວ? ດົນແລ້ວ. ແຕ່ເຈົ້າ ນີ້ 10 ປີນີ້ ແຕ່ເຈົ້າຍັງເປັນສາວພຸ້ນ ບໍ່? ມາເປັນສາວ. ເອົ້າ ທັກທາຍສະບາຍດີພີ່ນ້ອງ ທັກທາຍສະບາຍດີຍາມຄ່ຳໆ. ມື້ນີ້ອາກາດດີໜ້ອຍໜຶ່ງພີ່ນ້ອງ ເນື່ອງຈາກວ່າຝົນຢຸດຕົກແຫຼະ ແຕ່ຜ່ານມາແຕ່ກ່ອນນັ້ນຝົນຕົກປະມານເດືອນປາຍພີ່ນ້ອງ ເດືອນປາຍຢາກເຂົ້າ 2 ເດືອນ. ມື້ນີ້ຝົນຢຸດ ກໍເປັນໂອກາດດີ ບ່າວສົມບູນຈະພາພີ່ນ້ອງມາເລາະບ້ານຊົນນະບົດຄືເກົ່າພີ່ນ້ອງ ຈະພາພີ່ນ້ອງເຂົ້າໄປເບິ່ງວິຖີຊີວິດຂອງຊາວບ້ານໃນຊ່ວງຝົນເຊົາຕົກພີ່ນ້ອງ. ໃນຊ່ວງທີ່ຝົນເຊົາຕົກໄລຍະ 2 ມື້ພີ່ນ້ອງ ແຕ່ກ່ອນໆແລ້ວກໍຕົກທຸກມື້ທຸກມື້ ກຳລັງໄດ້ 2 ມື້ນີ້ຝົນຢຸດ ຖືວ່າເປັນໂອກາດດີທີ່ບ່າວສົມບູນຈະພາພີ່ນ້ອງເຂົ້າມາເລາະບ້ານ ເບິ່ງວິວທຳມະຊາດ ແລະກໍເບິ່ງວິຖີຊີວິດຂອງຊາວບ້ານຕໍ່ອີກພີ່ນ້ອງ. ເຖິງແມ່ນວ່າຝົນຈະຢຸດຕົກພີ່ນ້ອງ ແຕ່ວ່າໄຟຟ້າຍັງບໍ່ທັນມາພີ່ນ້ອງເອີຍ. ສັນຍານໂທລະສັບກໍຖືວ່າຍັງບໍ່ທັນໄດ້ຊ່ວງນີ້ນະ. ຝົນຈະຢຸດຕົກມາປະມານ 2 ວັນ ແຕ່ວ່າໄຟຍັງບໍ່ທັນໄດ້ໄຟຟ້າ ເນື່ອງຈາກວ່າລະບົບເສັ້ນທາງເຂົ້າມານີ້ມັນກະຫຍຸ້ງຍາກ ຈັ່ງຊັ້ນລະຊ່າງໄຟຍັງບໍ່ທັນໄດ້ເຂົ້າມາແປງພີ່ນ້ອງ. ຊາວບ້ານເຂດນີ້ກໍຍັງໄດ້ຕຳເຂົ້າແບບໃຊ້ມືຢູ່ພີ່ນ້ອງເອີຍ. ສຳລັບສາກຕຳເຂົ້າເພິ່ນນີ້ກໍຖືວ່າຈະມີສອງລະບົບພີ່ນ້ອງ ຖ້າເຮົາບໍ່ຮູ້ກໍຈະໃຊ້ທາງແຫຼມມັນຕຳ ມັນກໍຈະເຫ່ຍພີ່ນ້ອງ. ນີ້ຈະເອົາໃຫ້ສົມບູນຍົກເບິ່ງນີ້ ນີ້ພີ່ນ້ອງເບິ່ງ ໂຕນີ້ນີ້ ທາງນີ້ນີ້ ມັນເປັນທາງແຫຼມມັນ ທາງແຫຼມນີ້ຄືວ່າຕຳຕອນໃໝ່ໆ ຕອນທີ່ວ່າບໍ່ທັນເປັນມີດເຂົ້າພີ່ນ້ອງ ແຕ່ຖ້າມັນເປັນມີດເຂົ້າແລ້ວນີ້ ເຮົາຈະໃຊ້ທາງນີ້ພີ່ນ້ອງ ໃຊ້ທາງປູມັນ ອາໄສວ່າບໍ່ໃຫ້ເຂົ້າມັນເຫ່ຍຈາກຄົກນະ ຄືລາວຕຳນີ້ ນີ້ພີ່ນ້ອງ ຄືຊ່ວງນີ້ລາວຕຳມັນເປັນຊ່ວງຊິແລ້ວແລ້ວ ລາວເຮັດມາຊິແລ້ວແລ້ວ ລາວໃຊ້ທາງປູພີ່ນ້ອງ. ທາງໂຕເທິງ ທາງໂຕແຫຼມໆນະ ຖືວ່າເຮົາເລີ່ມຕຳທຳອິດ ເຮົາຈະໃຊ້ໂຕແຫຼມໆຫັ້ນ ເພາະວ່າອາໄສວ່າໃຫ້ມັນແຫຼກໄວ ແລະໃຊ້ເວລາຕຳມັນໜ້ອຍ. ຖ້າໃຊ້ໂຕປູນີ້ ມັນຈະບໍ່ແຫຼກພີ່ນ້ອງ ແຕ່ຖ້າເວລາທີ່ມັນເປັນເຂົ້າແລ້ວ ຖ້າເຮົາໃຊ້ທາງແຫຼມ ເຂົ້າຈະພົ້ງຈາກຄົກ ຈະເຫ່ຍເບິດພີ່ນ້ອງ. ອັນນີ້ກໍຄືຄວາມສຳຄັນໃນການໃຊ້ສາກຄົກມອງຕຳເຂົ້າ ຖ້າເຮົາບໍ່ຮູ້ວິທີກໍຈະເຮັດໃຫ້ເຂົ້າເຫ່ຍເບິດພີ່ນ້ອງ. ແຕ່ຄືເຂົາເຈົ້າຕຳນີ້ຈະບໍ່ຄ່ອຍເຫ່ຍ ເຂົາເຈົ້າຈະຮູ້ສູດ ແລະກະຮູ້ເຄັດລັບໃນການໃຊ້ສາກພີ່ນ້ອງ ສາກທີ່ເຂົາເຈົ້າຕຳນີ້. ແຕ່ຄວາມຈິງແລ້ວເຮືອນລາວນີ້ກໍມີອັນນັ້ນ ມີໂຮງສີຢູ່ພີ່ນ້ອງ ນີ້ ອັນນັ້ນຄືໂຮງສີນ້ອຍ ແຕ່ວ່າໄຟຟ້າດັບ ຫຼັງຈາກຝົນຕົກປະມານເດືອນກວ່າໆ ໄຟດັບກໍຢາກເຂົ້າເດືອນລະພີ່ນ້ອງເອີຍ. ລະບົບສັນຍານກໍບໍ່ຄ່ອຍໄດ້ຊ່ວງນີ້ ຈັ່ງຊັ້ນແຫຼະ ຊາວບ້ານຈຶ່ງໃຊ້ໂຮງສີແບບລຸ້ນບູຮານແບບນີ້ລະ ໃຊ້ແບບຕຳແຕ່ລະມື້ພີ່ນ້ອງ. ນອກຈາກການໃຊ້ສາກ ຫຼືວ່າຕຳຢ່າງຖືກວິທີແລ້ວ ວິທີທີ່ສຳຄັນອີກຢ່າງໜຶ່ງ ຄືວິທີສຸດທ້າຍກະວິທີຜັດ ຫຼືວ່າວິທີໄຈ້ແຍກກາກອອກຈາກເຂົ້າພີ່ນ້ອງ. ອັນນີ້ຄືວິທີທີ່ສຳຄັນທີ່ສຸດລະພີ່ນ້ອງເອີຍ. ຖ້າວ່າເຮົາບໍ່ເຄີຍຜັດນີ້ກະຈະເຮັດໃຫ້ເຂົ້າເຫ່ຍອອກຈາກກະດົ້ງ ແລະຈະຫົວແກບ ຫຼືວ່າອັນແບບວ່າເຂົ້າປາຍນ້ອຍໆ ຈະອອກນຳ ຕົວເຮົາຜັດນີ້ເບິດພີ່ນ້ອງ. ອັນນີ້ຄືເພິ່ນນີ້ຖືວ່າຊຳນິຊຳນານເລີຍ ລາວຈະຮູ້ຈັກສູດຂອງການວ່າໄຈ້ແຍກເອົາກາກອອກ ແລ້ວກໍໄຈ້ແຍກເອົາຫົວແກບອອກ ຈະໃຫ້ເຫຼືອແຕ່ເມັດເຂົ້າລ້ວນໆ ພີ່ນ້ອງ. ນີ້ພີ່ນ້ອງ ຄືລາວໄຈ້ແຍກນີ້ບໍ່ ລາວຜັດນີ້ອອກເບິດເລີຍກາກນີ້ ເຫຼືອແຕ່ເມັດເຂົ້າ ແຕ່ເມັດເຂົ້າຈະເປັນເມັດເຂົ້າໄຮ່ ຈະເປັນເມັດແບບໃຫຍ່ໆ ນຸ້ມໆ ພີ່ນ້ອງ ບັກທີ່ແຂງໆ ແຕ່ມັນນຸ້ມມັນຫວານເວລາເຮົາກິນ. ມື້ເຊົ້າຕຳອີກບໍ່? ຕອນເຊົ້າກໍຕຳອີກບໍ່? ສະລິບກະຕະ ມະຮາຍກະຕະບໍ່? ຄືວ່າມື້ໜຶ່ງຈັກເທື່ອ ແຕ່ວ່າຈະຕຳ ບໍ່ ອັນຕະລຶກກະຕະ ອັນຕະໄງກະຕະ ຕະໂດຍນີ້ນະ ຕະໂດຍໝົດ ຖືວ່າເຮືອນລາວຄົນບໍ່ຫຼາຍ ຈະໄດ້ຕຳແຕ່ມື້ລະເທື່ອ ຕຳຕອນເຊົ້າກະແລ້ວຕອນແລງ ຕຳຕອນແລງກະແລ້ວຕອນເຊົ້າ. ຖ້າວ່າເຮືອນໃດມີເຈັດຄົນແປດຄົນຂຶ້ນເມືອ ຈະໄດ້ຕຳເທິງເຊົ້າເທິງແລງພີ່ນ້ອງ. ເພາະວ່າຄືຄົກນີ້ເປັນຄົກທີ່ວ່າຕຳໄດ້ກະເທື່ອໜຶ່ງກະບໍ່ເກີນ 3 ໂລດອກພີ່ນ້ອງ ປະມານ 3 ໂລ ເຂົ້າ ຖ້າເປັນເຂົ້າສານໄດ້ 3 ໂລ ປະມານ 3 ໂລ ຫຼື 2 ໂລນີ້ລະ. ຄົກມັນກະບໍ່ໃຫຍ່ພີ່ນ້ອງ. ເອົາ ພີ່ນ້ອງ ບ່າວສົມບຸນຈະພາພີ່ນ້ອງໄປເລາະເບິ່ງໃນບ້ານອີກ ໃນຊ່ວງທີ່ວ່າຝົນເຊົາຕົກ ຊ່ວງທີ່ວ່າໄຟຟ້າດັບນີ້ພີ່ນ້ອງ ຊາວບ້ານເຂົາເຈົ້າເຮັດຫຍັງແດ່ ຊິພາພີ່ນ້ອງເລາະໄປເບິ່ງອີກ. ຍາມຄ່ຳຍາມແລງຈັ່ງຊີ້ ຖືວ່າສັດລ້ຽງທຸກໆປະເພດຈະເຂົ້າມາຄອກມາແຫຼ່ງໝົດພີ່ນ້ອງ ບໍ່ວ່າຈະເປັນງົວ ເປັນແບ້ ຫຼືວ່າເປັນໝູ. ຊາວບ້ານເຂດນີ້ກະອາໄສຝາກເງິນຝາກໄວ້ນຳສັດລ້ຽງແຫຼະພີ່ນ້ອງ ມີເງິນມີຄຳເຂົາເຈົ້າກະຊື້ງົວຊື້ຄວາຍມາລ້ຽງ. ຄັນເວົ້າອີກໜຶ່ງກະຖືວ່າເປັນເງິນຝາກ ແບບວ່າຝາກປະຢັດກະແມ່ນພີ່ນ້ອງ ແຕ່ວ່າມັນກະສ່ຽງ ເວລາມັນໄປຫາກິນ ບາງເທື່ອກະມັນເສຍ ຕົກພູຕົກນ້ຳພີ່ນ້ອງເອີຍ ຫຼືວ່າສັດປ່າກິນ ກະມີຄວາມສ່ຽງຢູ່ໜ້ອຍໜຶ່ງ ຖ້າວ່າເຮົາລ້ຽງສັດກະດີ. ແຕ່ທາງດ້ານອື່ນ ຄືດ້ານວ່າຄົນຊິລັກຊິຫຍັງນະ ເຂດນີ້ຈະບໍ່ມີດອກພີ່ນ້ອງ. ເຂດນີ້ນະ ສັດສາວາສິ່ງເສຍກະຍ້ອນຈາກເກີດອຸບັດຕິເຫດ ເປັນຕົ້ນແມ່ນ ຖ້າວ່າຝົນຕົກໜັກກະນ້ຳພັດໄປ ນ້ຳເຊ ຫຼືວ່ານ້ຳໄຫຼມາແຕ່ພູແຕ່ຜາ ຊຸລົງໃຫ້ງົວຄວາຍນະຕາຍ ຫຼືວ່າຖືກສັດສາວາສິ່ງກິນພີ່ນ້ອງ. ນີ້ກະເປັນໄມ້ພາງພີ່ນ້ອງ ຫຼາຍໆຄລິບພີ່ນ້ອງກະຊິເຄີຍເຫັນ. ອັນນີ້ຄືໄມ້ພາງທີ່ເຂົາເຈົ້າເອົາມາສັບ ເພື່ອຈະເຮັດພາກເຮືອນ ຫຼືວ່າປູເຮືອນພີ່ນ້ອງ. ສ່ວນຫຼາຍເຂົາເຈົ້າມັກຕັດແຕ່ຍາມນີ້ແຫຼະ ເພາະວ່າຍາມນີ້ມັນເປັນຍາມຝົນພີ່ນ້ອງ. ຍາມຝົນຈັ່ງຊີ້ນະ ເວລາເຮົາຕັດໄມ້ພາງມາສັບ ແລ້ວກະຕາກແດດໄວ້ໃຫ້ຝົນຖືກ ຈະເຮັດໃຫ້ມອດນະບໍ່ກິນພີ່ນ້ອງ ເພາະວ່າເຮົາຕາກຝົນເຮັດໃຫ້ກິ່ນຂອງມັນຢາກອອກເໝັນໆໜ້ອຍໜຶ່ງ ໃຫ້ມັນເນົ່ານະພີ່ນ້ອງ. ຈັ່ງຊັ້ນແຫຼະ ມອດກໍຈະບໍ່ກິນ ຈະບໍ່ມາໃກ້ ໃຊ້ງານກໍຈະໄດ້ດົນ 10 ປີຂຶ້ນເມືອ. ຖ້າວ່າເຮົາເຮັດບໍ່ຖືກຕາມລະດູການຂອງມັນ ກໍຖືວ່າໃຊ້ງານໄດ້ໜ້ອຍ. ແຕ່ຊາວບ້ານເຂດນີ້ເຂົາເຈົ້າຈະຮູ້ດີພີ່ນ້ອງ ລະບົບການໝູນໃຊ້ທຳມະຊາດ ທີ່ວ່າມານຳໃຊ້ໃນຊີວິດປະຈຳວັນນີ້ນະພີ່ນ້ອງ. ຄັນຊິເວົ້າແລ້ວ ມື້ນີ້ກະຖືວ່າຢາກພິເສດສຸດໆແລ້ວພີ່ນ້ອງເອີຍ ທີ່ວ່າເຫັນແສງແດດປະກາຍອອກມາໃນຍາມຄ່ຳແບບນີ້ພີ່ນ້ອງ. ແຕ່ວ່າຊ່ວງເຊົ້າໆ ຫວ່າງກີ້ນີ້ກະປະມານ 10 ໂມງ 11 ໂມງ ກະຝົນກະຍັງຝອຍໜ້ອຍໜຶ່ງພີ່ນ້ອງ ຕົກກະບໍ່ແຮງ. ຝົນຢຸດແບບນີ້ມາກະສອງມື້ນີ້ລະ ແຕ່ເມື່ອວານນີ້ບໍ່ເຫັນແດດຄືມື້ນີ້. ມື້ນີ້ຖືວ່າເປັນມື້ພິເສດທີ່ວ່າເຫັນແສງແດດພີ່ນ້ອງ. ເວລາທີ່ຊ່ວງແສງແດດອອກ ສ່ອງໃສ່ຕົ້ນພ້າວໃນບ້ານ ກັບສ່ອງໃສ່ໜ້າຜາຂ້າງໆບ້ານ ຖືວ່າເປັນວິວທີ່ວ່າງາມທີ່ສຸດພີ່ນ້ອງເອີຍ. ອັນນີ້ຄືຄວາມສວຍງາມຟ້າຫຼັງຝົນກໍແມ່ນພີ່ນ້ອງ. ຊ່ວງນີ້ນັ້ນຊາວບ້ານຈະບໍ່ຄ່ອຍມີວຽກປານໃດພີ່ນ້ອງ. ວຽກທີ່ຫຼັກໆຊ່ວງນີ້ກະຄືບົວລະບັດເຂົ້າໄຮ່ເຂົ້າສວນ ແລ້ວກະບົວລະບັດສັດລ້ຽງພີ່ນ້ອງ. ສຳລັບວຽກຂອງຊາວບ້ານໃນຕົກໃນລະດູນີ້ ຖ້າວິດລະດູນີ້ໄປພີ່ນ້ອງ ວິດເດືອນນີ້ໄປ ຊາວບ້ານຈະກະກຽມຮູດເຂົ້າໄຮ່ເດ້ພີ່ນ້ອງເດ້. ເພາະວ່າເຂດນີ້ນະ ຫຼັງຈາກວິດສົງການປຶບ ເຂົາເຈົ້າກະຢອດເຂົ້າໄຮ່ເຂົ້າສວນຈັ່ງຊັ້ນແຫຼະ. ປະມານເດືອນ 9 ເຂົາເຈົ້າກໍຈະໄດ້ຮູດເຂົ້າ ຖືວ່າໄດ້ເກັບກ່ຽວໝາກຜົນຂອງມັນພີ່ນ້ອງ. ທຸກໆເທື່ອທີ່ບ່າວສົມບູນເຂົ້າມາເລາະບ້ານ ມາເຫັນບັນຍາກາດ ແລ້ວກໍເຫັນສັດລ້ຽງ ຖືວ່າມີຄວາມສຸກແບບຍ້ອນຍຸກໃນສະໄຕຂອງບູຮານໃນຍຸກເກົ່າໆ ພີ່ນ້ອງ. ອັນນີ້ຄືຄວາມສຸກ ແລະກະຄວາມຮູ້ສຶກທີ່ວ່າບອກບໍ່ຖືກ. ໝູ່ບ້ານແບບນີ້ນະ ຈະຫາເບິ່ງໄດ້ ບ່າວສົມບູນວ່າຢາກຍາກແຫຼະພີ່ນ້ອງເອີຍ ເພາະວ່າຍຸກສະໄໝມັນພັດທະນາໄວຄູ່ມື້ນີ້ ລະບົບ IT AI ກະພັດທະນາ. ຖ້າເຮົາຢາກເບິ່ງວິວສວຍໆງາມໆ ກະຄົ້ນເບິ່ງໃນ AI ແຕ່ວ່າຢາກເຫັນບັນຍາກາດແບບບໍ່ຕ້ອງໃຊ້ AI ຖືວ່າແບບບັນຍາກາດແບບຄວາມເປັນຈິງຂອງຊົນນະບົດ ກະຄືຕິດຕາມຊ່ອງບ່າວສົມບູນນີ້ແຫຼະພີ່ນ້ອງ. ຖ້າເປັນຊ່ອງອື່ນ ບ່າວສົມບູນກະບໍ່ຟັນທົງໄດ້ວ່າອາດຈະເປັນ AI ຫຼືວ່າເຂົາເຈົ້າຖ່າຍເອງ. ບາງເທື່ອຄລິບວິດີໂອ AI ມັນສ້າງວິວສວຍງາມ ແຕ່ວ່າມັນເປັນພາບທີ່ວ່າສ້າງຈາກຄອມພິວເຕີພີ່ນ້ອງ ບໍ່ໄດ້ຖ່າຍແບບຕົວຈິງຄືບ່າວສົມບູນແບບນີ້ນະ. ຫຍັບມາທາງຄຸ້ມເບື້ອງເໜືອພີ່ນ້ອງ ອັນນີ້ຄືຄຸ້ມເບື້ອງເໜືອຂອງບ້ານນາ ຈະມີແຕ່ເຮືອນຊານຫຼັງບັກໃຫຍ່ນະພີ່ນ້ອງນະ ຈະບໍ່ຄ່ອຍມີເຮືອນຫຼັງນ້ອຍພໍປານໃດ. ແຕ່ໃນຄຸ້ມນີ້ຈະມີເຮືອນໂຕໜຶ່ງທີ່ວ່າພິເສດພີ່ນ້ອງ ຄືຫຼັງນີ້ນະ ແຕ່ກ່ອນເປັນເຮືອນທີ່ຄົນອາໄສຢູ່ ເຂົາເຈົ້າໝູນໃຊ້ວັດຖຸບູຮານ ຫຼືວ່າວັດຖຸຫຼົງເຫຼືອແຕ່ຄາວສົງຄາມ. ອັນນີ້ຄືລູກບົມບີພີ່ນ້ອງ ລູກບົມບີທີ່ວ່າເຂົາເຈົ້າເອົາມາແຕ່ພູ ທີ່ວ່າມັນແຕກແຕ່ຄາວສົງຄາມ ເຂົາເຈົ້າຈະເອົາມາເຮັດເສົາເຮືອນພີ່ນ້ອງ. ນີ້ ອັນນີ້ຄືລູກບົມບີແຕ່ຄາວສົງຄາມໂລກຄັ້ງທີ 2. ສ່ວນທີ່ໂຕເປັນເຫຼັກກົມໆນີ້ຄືເຫຼັກທີ່ວ່າລຳລຽງນ້ຳມັນພີ່ນ້ອງ ສະໄໝສົງຄາມຫວຽດນາມ ຫຼືວ່າສົງຄາມໂລກຄັ້ງທີ 2 ເຂົາເຈົ້າຈະໃຊ້ທໍ່ນີ້ລຳລຽງນ້ຳມັນຈາກໃຕ້ດິນພີ່ນ້ອງ. ຊາວບ້ານໄປຫາເຮັດໄຮ່ສວນ ເຫັນທໍ່ນີ້ກັບເຫັນເສດລະເບີດລູກບົມບີແບບນີ້ນະ ເຂົາເຈົ້າກໍນຳມາໃຊ້ປະໂຫຍດພີ່ນ້ອງເອີຍ. ຖືວ່າໃນບ້ານນານີ້ກໍເຫັນຕັ້ງແຕ່ຫຼັງດຽວນີ້ແຫຼະພີ່ນ້ອງ ທີ່ວ່າໃຊ້ລູກບົມບີເຮັດເສົາເຮືອນພີ່ນ້ອງ. ແຕ່ວ່າຖ້າໄປເຂດບ້ານອື່ນຫັ້ນຍັງຫຼາຍພີ່ນ້ອງ ເຂດເມືອງນອງ ຫຼືວ່າເປັນເຂດບ້ານລະວິງລະເວີນ ຖືວ່າຍັງຫຼາຍ ອັນລະເບີດທີ່ວ່າບໍ່ທັນແຕກ ແຕ່ກໍລະເບີດທີ່ແຕກແລ້ວ ເປັນເສດເຫຼັກແບບນີ້ນະພີ່ນ້ອງ ຖືວ່າຍັງຫຼາຍ. ແຕ່ວ່າເຂດບ້ານນາກະມີໜ້ອຍພີ່ນ້ອງ ເພາະວ່າເຂົາເຈົ້າເກັບກູ້ໄປສ່ວນໜຶ່ງຢາກເບິດແລ້ວພີ່ນ້ອງເອີຍ. ນີ້ຄືບັນຍາກາດຍາມຄ່ຳໆ ພີ່ນ້ອງ ບັນຍາກາດຍາມຄ່ຳຍາມແລງ ຊ່ວງ 5 ໂມງກວ່າໆ ຢາກເຂົ້າ 6 ໂມງແລງ ຫຼືວ່າເວົ້າອີກຢ່າງໜຶ່ງວ່າ 17 ໂມງ ຢາກເຂົ້າ 18 ໂມງ. ແລ້ວແຫຼະຕາບັດນະ ບໍ່ ແຍ່ໜຶ່ງ ໝົດແລ້ວສະໄລ. ຢູ່ເຊກໍມີບໍ່ ຢູ່ເຊ? ມາຈຸ້ຍ ອໍ ໂດຍນະ. ສະບາຍແຕ່ແມ່ເຖົ້າເນາະ ພັກຜ່ອນຕະຫຼອດ ບໍ່ໄດ້ໄປໄຮ່ໄປສວນແມ່ເຖົ້າ. ໄອ້ກ່ອນ ໂອ້ຍ ນ້ອຍ ໄອ້ເນຍ ເຕົາຈັກເລີຍ ໝົດແລ້ວແຕ່ບາງຄັ້ງ. ອັນນີ້ອີຫຍັງ ອັນນີ້ແມ່ນຫຍັງ ຈະເອີ້ນແມ່ຍ່າບໍ່ ອີຫຍັງບໍ່? ອັນນີ້ຫຍັງເກາະ ເຂົາເອີ້ນ ເອີ້ນເຮົານີ້ ຍ່າ. ເຂົາເອີ້ນອີສັງເກາະ ກະມັນບໍ່? ອີຫຍັງ ກະມັນ? ເຮົາກະມັນມາ ປາກ ນີ້ໃດ ປາ. ຄິດວ່າກະມັນ ບໍ່ແມ່ນ. ເຮົາເນາະ ເບິ່ງກ່ອນມາກະມັນນະ ຈ້າດອກ. ຖືວ່າເສຍແຕ່ດົນແລ້ວບໍ່? ຮະ? ລາວເສຍແຕ່ດົນແລ້ວ ປົວ? ດົນແລ້ວ. ແຕ່ເຈົ້ານີ້ 10 ປີນີ້ ແຕ່ເຈົ້າຍັງເປັນສາວພຸ້ນບໍ່? ບໍ່ເປັນສາວ ບໍ່ໄດ້ລູກເລີຍ ຢູ່ຜູ້ດຽວ ບໍ່ໄດ້ລູກເລີຍ. ຖືວ່າຢູ່ຜູ້ດຽວ ແຕ່ເປັນສາວອະ ແຕ່ລະມື້ຢູ່ຜູ້ດຽວ. ໃຜໜຶ້ງເຂົ້າໜຶ້ງນ້ຳໃຫ້ກິນຊະ? ເຮົາ ເຮັດເອົາເອງ. ອາໄສແຕ່ຫຼານນີ້ແຫຼະເນາະ ປີແດບນີ້ແຫຼະເນາະ. ຫຼານ ຫຼານບໍ່ມີແຕ່ກ່ອນເນາະ ຈ້າບັດວ່າ. ມັນລ້ຽງລູກແລ້ວມັນມາກົ້ມ ບໍ່ກົ້ມໜຶ່ງ. ຕົກຄ່ຳຕົກແລງຈັ່ງຊີ້ພີ່ນ້ອງ ຊາວບ້ານເຂົາເຈົ້າກະຖືວ່າໄປຫາເລືອກເບິ່ງງົວຂອງໃຜຂອງມັນ ແລ້ວກະເຂົາເຈົ້າກໍຈະໄລ່ມາເຮືອນພີ່ນ້ອງ. ສ່ວນຫຼາຍແມ່ງົວເຂົາເຈົ້ານີ້ຈະບໍ່ໄດ້ແບບວ່າແທງດັງມັນພີ່ນ້ອງ ກໍຈະຜູກຄໍເອົາ. ໂຕທີ່ໃຫຍ່ສ່ຳໃດກໍຢ່າ ເປັນງົວເປັນຄວາຍກໍຈະຜູກຄໍເອົາໝົດພີ່ນ້ອງ ເຂດນີ້ນະ. ເອົາ ພີ່ນ້ອງ ສຳລັບການມາເລາະບ້ານໃນຄັ້ງນີ້ກະຖືວ່າຄ່ຳແລ້ວລະ ທີ່ເດີນທາງອອກໄປແລ້ວພີ່ນ້ອງ ເດີນທາງອອກໄປພັກຜ່ອນ. ມື້ໜ້າເຈີກັນຢູ່ທີ່ຊົນນະບົດຫວຽດນາມ ວ່າສົມມຸດຈະເຂົ້າໄປຢ້ຽມຫວຽດນາມ ຈະຖ່າຍວິຖີຊົນນະບົດຂອງຫວຽດໃຫ້ພີ່ນ້ອງໄດ້ເບິ່ງ. ແຕ່ສຳລັບຄລິບນີ້ກະຈົບຢູ່ທີ່ບ່ອນທີ່ເຄີຍຢູ່ອາໄສ ຄືບ້ານນານີ້ລະພີ່ນ້ອງ.